ພາທ່ານຜູ້ຊົມມາຕິດຕາມວຽກງານທາງເມືອງສີໂຄດຕະບອງ ໄດ້ຈັດພິທີປ່ອຍປາຈຳນວນ 10,000 ໂຕ ຄືນສູ່ທຳມະຊາດ ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ 13 ກໍລະກົດ. ໃນວັນທີ 7 ກໍລະກົດ 2026 ຢູ່ທີ່ວັດຖ້ຳພະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດພິທີປ່ອຍປາ ແລະ ສັດນ້ຳແຫ່ງຊາດປະຈຳປີ 2026 ຂຶ້ນ ໂດຍມີພະເຖລານຸເຖລະ ແລະ ທ່ານ ອິນປອງ ທຸມມາ ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ, ທ່ານ ສີວິໄຊ ສາລີວັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຈັນທະວີສຸກ ປະທຳມະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສີໂຄດຕະບອງ ໄດ້ລາຍງານໃຫ້ຮູ້ວ່າ ເພື່ອເຮັດໃຫ້ຊີວະນານາພັນສັດນ້ຳຄຽງຄູ່ກັບທຳມະຊາດຕະຫຼອດໄປ, ຈຳເປັນຕ້ອງມີການປ່ອຍປາ ແລະ ສັດນ້ຳໃນສອງຮູບການຄື ປ່ອຍປາ ແລະ ສັດນ້ຳອື່ນໆ ເພື່ອເປັນການຂະຫຍາຍພັນຕາມທຳມະຊາດ, ສ້າງຄວາມອຸດົມສົມບູນຂອງລະບົບນິເວດ ແລະ ເພີ່ມສະບຽງອາຫານໃຫ້ແກ່ປະຊາຊົນບັນດາເຜົ່າ, ໂດຍແມ່ນພາກລັດ, ອົງການຈັດຕັ້ງມະຫາຊົນທຸກຂັ້ນ ປ່ອຍປາລົງໜອງລ້ຽງເອງ, ເພີ່ມດ້ານສະບຽງອາຫານ ແລະ ສິນຄ້າ, ໂດຍແມ່ນພາກສ່ວນບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຜູ້ປະກອບການເປັນຜູ້ຈັດຕັ້ງປ່ອຍ, ພາຍໃຕ້ການກະຕຸກຊຸກຍູ້ທາງດ້ານວິຊາການລັດເປັນຜູ້ຊີ້ນຳ, ເຊິ່ງເລີ່ມແຕ່ປີ 1994 ຮອດປີ 2026 ໄດ້ປ່ອຍປາ ແລະ ສັດນ້ຳຢູ່ພາຍໃນເມືອງສີໂຄດຕະບອງຈຳນວນເກືອບ 4 ລ້ານໂຕ, ອັນໄດ້ເຮັດໃຫ້ສັດນ້ຳຢູ່ຕາມທຳມະຊາດມີການຂະຫຍາຍຕົວເພີ່ມຂຶ້ນຢ່າງຕໍ່ເນື່ອງ. ສະເພາະປີ 2026 ນີ້ ຈະລະດົມປະຊາຊົນປ່ອຍໃຫ້ໄດ້ 200,000 ກວ່າໂຕ ແລະ ປ່ອຍໃນມື້ນີ້ແມ່ນ 10,000 ໂຕ, ມີປະເພດປາປາກ, ເຊິ່ງໄດ້ຮັບການປະກອບສ່ວນຈາກບຸກຄົນ, ນິຕິບຸກຄົນ, ພໍ່ຄ້າຊາວຂາຍ ແລະ ນັກທຸລະກິດ. ຈາກນັ້ນ, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ກ່າວເປີດພິທີ, ເຊິ່ງບາງຕອນໄດ້ກ່າວວ່າ, ໃນໄລຍະຜ່ານມາ, ເມືອງສີໂຄດຕະບອງໄດ້ເອົາໃຈໃສ່ໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດ, ເຊິ່ງເຮັດໃຫ້ຂະບວນການມີລັກສະນະກວ້າງຂວາງນັບແຕ່ປີ 1994 ເປັນຕົ້ນມາ, ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ປາ ແລະ ສັດນ້ຳອື່ນໆ ແມ່ນມີຄວາມສຳຄັນຕໍ່ຊີວິດການເປັນຢູ່ຂອງປວງຊົນທັງຊາດ, ເພື່ອຊຸກຍູ້ການລ້ຽງ, ການຂະຫຍາຍພັນ, ການນຳໃຊ້ປາ ແລະ ສັດນ້ຳໃຫ້ມີຄວາມຍືນຍົງ. ສະນັ້ນ, ຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນຊາວເມືອງສີໂຄດຕະບອງ, ຈົ່ງພ້ອມກັນມີສ່ວນຮ່ວມປະກອບສ່ວນເຂົ້າໃນການປ່ອຍປາ ແລະ ປົກປັກຮັກສາແນວພັນ ແລະ ສັດນ້ຳ ທີ່ໃກ້ຈະສູນຫາຍໄປຈາກທຳມະຊາດໃຫ້ຍືນຍົງຕະຫຼອດໄປ.